ທີ່ດີ້ນລົນທຸກມື້ນີ້ກໍຍ້ອນວ່າບໍ່ຢາກເອົາຂອງໃຜ, ບໍ່ຢາກເປັນໜີ້. ທຸກຄັ້ງທີ່ຈະເຮັດຫຍັງກໍຕາມ, ອາລົມເຮົາມັນຈະພາໄປກ່ອນ, ແຕ່ຖ້າວ່າເຮົາຕັ້ງສະຕິ, ເຮົາຊິຄິດກ່ອນຕັດສິນໃຈເຮັດ ວ່າສິ່ງນັ້ນນະດີຫຼືບໍ່ດີ, ໃຫ້ຜົນກັບເຮົາ ຫຼືກັບຄົນອື່ນແບບໃດ. ມັນເປັນທຳມະຊາດເລີຍໃດ໋, ທຸກຢ່າງບໍ່ມີຫຍັງໄດ້ມາຟຣີໆ. ສ່ວນໃຫຍ່ເນາະ ໃຜກໍຢາກໃຫ້ຜົວລ້ຽງ, ວ່າມີບຸນໄດ້ຜົວລວຍ. ບໍ່ວ່າຊິທຸກຫຼືລວຍ ມັນມີສອງແງ່ສະເໝີ. ມັນແລ້ວແຕ່ຄົນຄົນນັ້ນຈະຈັບໃນແງ່ດີຫຼືແງ່ເສຍຂອງມັນ. ການທີ່ມີສາມີລວຍ, ໂຕເຮົາກໍຕ້ອງເຮັດໂຕເອງໃຫ້ລວຍນຳ, ໃຫ້ມັນທັນກັນ, ມັນຈຶ່ງຈະໄປນຳກັນໄດ້. ຊີວິດຄູ່ເວລາມັນບໍ່ສົມມະດຸນກັນ, ໜັກຂ້າງໃດຂ້າງໜຶ່ງ, ມັນຫາກມີຮອຍຮົ່ວໄລຍະຍາວ, ມີຜົນເສຍຕາມມາ. ຕອນແລກໆມັນດີໝົດແຫຼະ ຄວາມຮັກນະ. ເພື່ອໃຫ້ໄດ້ມາຄອບຄອງ, ຄົນມັນຈະຍອມທຸກຢ່າງ, ຍອມບໍ່ເປັນໂຕຂອງໂຕເອງ. ແຕ່ເມື່ອໄລຍະເວລາມັນຜ່ານໄປ, ທຸກຄົນບໍ່ໄດ້ປ່ຽນໄປ, ແຕ່ມີຄວາມເປັນໂຕເອງຊັດເຈນຂຶ້ນມາເທົ່ານັ້ນເອງ. ບາງຄົນ 5 ປີ 10 ປີຈຶ່ງເຜີຍທາດແທ້ກໍມີ. ຄຳວ່າເພິ່ງພາໂຕເອງນີ້ມັນໃຊ້ໄດ້ກັບທຸກເລື່ອງ ແລະກະຕ້ອງໃຊ້ຕະຫຼອດຊີວິດເລີຍໃດ໋. ສອນໂຕເອງວ່າຈະບໍ່ເອົາຂອງຂອງໃຜ, ເພາະບໍ່ຢາກເປັນໜີ້ບຸນຄຸນໃຜ. ຕອນທີ່ເຂົາຮັກເຂົາເມດຕາເຮົາເນຍ ເຂົາກໍໃຫ້ເຮົາ. ອາລົມມັນເກີດຂຶ້ນຕັ້ງຢູ່ລະດັບໄປ. ມື້ນີ້ຮັກ, ມື້ໜ້າບໍ່ຮັກກັນກໍໄດ້ໃດ໋. ມື້ນີ້ຍອມ, ມື້ໜ້າບໍ່ຍອມກໍໄດ້. ຕອນທີ່ມັນໝົດອາລົມຮັກກັນແລ້ວເນຍ ມັນໜ້າມືຫຼັງມື. ຕອນຮັກນີ້ ຮັກປານຈະກືນກິນ. ຕອນມັນໝົດອາລົມຮັກເນຍ ໜ້າກໍຍັງບໍ່ຢາກແນມ. ມັນເປັນແບບນັ້ນ, ເປັນແບບນີ້ກັບທຸກຄົນ ແລະພວກເຮົາກໍເຈີເຫດການແບບນີ້ມາຊ້ຳໆ ບໍ່ແມ່ນບໍ່? ເຂົາວ່າຄວາມຮັກນີ້ມັນບໍ່ຕ່າງຫຍັງກັບແມງເມົ່າບິນເຂົ້າກອງໄຟ. ພໍເຫັນວ່າແສງສີສຽງເນຍມັນໜ້າຕື່ນເຕັ້ນດີ, ບິນເຂົ້າໄປເຮັດຫຍັງ? ບິນເຂົ້າໄປທຸກ, ບິນເຂົ້າໄປຕາຍ. ຍອມຮັບໄດ້ ມັນກໍມີຄວາມສຸກຊົ່ວຄາວໃນບາງຄັ້ງ, ແຕ່ນຳຄວາມທຸກໃຈມາຫຼາຍກວ່າ. ໃຜທີ່ບອກວ່າບໍ່ມີທຸກ, ມີແຕ່ຄວາມສຸກຢ່າງດຽວ, ເພາະຍັງບໍ່ເຫັນຄວາມທຸກຂອງມັນ. ມີຮັກກໍຕ້ອງມີທຸກ, ມັນເປັນຂອງທຳມະດາ. ແລ້ວແຕ່ໃຜຈະຫຼັບຫູຫຼັບຕາ, ພໍໃຈໃນຄວາມທຸກນັ້ນ. ລະວັງໃຫ້ດີ, ຄວາມບໍ່ງາມ ມັນມັກມາໃນຄາບຂອງຄວາມງາມ. ຄວາມບໍ່ໜ້າຮັກ ມັນມາໃນຄາບຂອງຄວາມໜ້າຮັກ. ເຫັນອີ່ຫຍັງກໍວ່າດີວ່າງາມໄປໝົດ, ເພາະໃຈມັນຫຼົງ. ຄຳວ່າເພິ່ງພາໂຕເອງມັນໃຊ້ໄດ້ຕັ້ງແຕ່ຕອນຢູ່ຄົນດຽວ ຫຼືແມ້ກະທັ່ງຕອນແຕ່ງງານແລ້ວ. ຄັນເຮົາບໍ່ຫາລ້ຽງໂຕເອງ, ບໍ່ເພິ່ງພາໂຕເອງ, ບໍ່ຖືກສາມີດູຖູກ ກໍຖືກຄອບຄົວສາມີດູຖູກ. ຕອນທີ່ເຮົາຖືກໃຈເຂົາກໍແນວໜຶ່ງ, ຖ້າບໍ່ຖືກໃຈ ເຂົາກໍຊິທວງບຸນຄຸນມາຫາເຮົາ. ເພາະນັ້ນ ຖ້າເຮົາເພິ່ງພາໂຕເອງ, ຫາລາຍໄດ້ໂຕເອງ, ມັນກໍມີໂອກາດໜ້ອຍທີ່ສຸດທີ່ຈະຖືກເວົ້າ. ຄືສາເຫດໜຶ່ງທີ່ຊອຍບໍ່ແລ່ນຕາມສັງຄົມທີ່ແບບຕ້ອງມີຜົວລວຍ, ບໍ່ເອົາ. ຄັນມີກໍຕ້ອງຫາໄປນຳກັນ, ແບ່ງກັນໃຫ້ຈົບ, ຈຶ່ງບໍ່ມີບັນຫາຕາມມາພາຍຫຼັງ. ຜູ້ຍິງເຮົານີ້ນະ, ຖ້າເຮົາບໍ່ຫາເງິນເກັ່ງ, ຖ້າເຮົາບໍ່ດູແລໂຕເອງ, ຄວາມຮັກມັນກິນບໍ່ໄດ້ເດ້. ນອກ